ຈົ້າ, ສະບາຍດີຕອນເຊົ້າ. ຂ້າພະເຈົ້າຊື່ ວິພາວັນ ສີພອນໄຊ. ຂໍອະນຸຍາດນຳສະເໜີການເພີ່ມວັກຊີນຊະນິດສັກໂຕ IPV2 ຫັ້ນເນາະ ເຂົ້າໃນຕາຕະລາງສັກຢາກັນພະຍາດ. ເຈົ້າ, ເຮົາມາເບິ່ງຈຸດປະສົງນຳກັນ. ຈຸດປະສົງກໍແມ່ນພາຍຫຼັງອົບຮົມເນາະ, ນັກສາມັນທະກອນທຸກຄົນຮູ້ ແລະ ກໍສາມາດເຜີຍແຜ່ຂໍ້ມູນກ່ຽວກັບການເລີ່ມໃຫ້ບໍລິການວັກຊີນ IPV2, ການໂຄສະນາສຸຂະສຶກສາເນາະ ກ່ຽວກັບຕົວ IPV2, ການປ້ອນຂໍ້ມູນ IPV2. ຕົວນີ້ຫັ້ນປ້ອນຂໍ້ມູນກໍແມ່ນປ້ອນເຂົ້າໃນລະບົບ DHIS2 ແລ້ວກໍ EIR ເນາະ. ເຈົ້າ, ບັດນີ້ເຮົາມາເບິ່ງນຳກັນວ່າເປັນຫຍັງເຮົາຈຶ່ງສັກ IPV ເຂັມທີສອງ. ແຕ່ວ່າເຮົາກໍມາເບິ່ງນຳກັນວ່າເປັນຫຍັງເຮົາຈຶ່ງສັກໂຕ IPV2 ຫັ້ນເນາະ. ແມ່ນເຮົາເພີ່ມພູມຄຸ້ມກັນຕໍ່ກັບພະຍາດໂປລິໂອທັງສາມສາຍພັນເນາະ. ອະນາຄົດຖ້າເປັນໄປໄດ້ ແມ່ນເຮົາຈະ ຖ້າວ່າໂຕ IPV2 ຫັ້ນນະ ເຮົາສັກແລ້ວມັນໄດ້ຮັບຜົນສູງ ແມ່ນເຮົາກໍຊິເອົາໂຕໂປລິໂອຫັ້ນອອກຈາກຕາຕະລາງເນາະ ແລ້ວກໍເພື່ອກ້າວໄປສູ່ການລຶບລ້າງພະຍາດໂປລິໂອໃນອະນາຄົດເນາະ. ແລ້ວກໍບັດນີ້ວັນທີທີ່ເຮົາຈະເລີ່ມສັກ IPV ເຂັມສອງ ແມ່ນເລີ່ມວັນທີ 1 ເດືອນ 8 2024 ທົ່ວປະເທດເນາະ, ມັນແມ່ນເຮົາເລີ່ມສັກໄປພ້ອມກັນ. ເຈົ້າ, ຢູ່ໃນໂຕເປັນແມັບຫັ້ນເນາະ, ມັນຊິມີຫຼາຍໆປະເທດອ້ອມຂ້າງຂອງພວກເຮົາຫັ້ນ. ມັນຈະມີ ອັນໂຕແຜນທີ່ເນາະ ແມັບທີ່ວ່າອາຈານວິພາວັນເພິ່ນເວົ້າໄປຫັ້ນເນາະ ກໍຄືສະແດງໃຫ້ເຫັນບັນດາປະເທດອ້ອມຂ້າງເຮົາວ່າມີປະເທດໃດແດ່ທີ່ວ່າໄດ້ເລີ່ມສັກ IPV ເຂັມສອງແລ້ວເນາະ. ສຳລັບສີຟ້າແມ່ນເພິ່ນໄດ້ສັກສອງເຂັມໄປແລ້ວ, ສຳລັບສີມ່ວງແມ່ນຫາໄດ້ສັກແຕ່ເຂັມດຽວເນາະ. ກໍຄືປັດຈຸບັນນີ້ມີພະມ້າ, ໄທ, ກຳປູເຈຍ, ລາວ ແລະ ຟີລິບປິນ ທີ່ວ່າສັກເຂັມໜຶ່ງ, ແຕ່ປະເທດເຮົາເນາະ ຫຼັງຈາກເດືອນ 8 ໄປ ເຮົາຊິປ່ຽນເປັນສີຟ້າ. ບັດນີ້ເຮົາມາເບິ່ງໂຕຕາຕະລາງສັກ IPV2 ເນາະ ໃຫ້ເດັກເມື່ອເຂົາເຈົ້າຫັ້ນແມ່ນອາຍຸເທົ່າໃດ. ໂຕ IPV2 ແມ່ນສັກພ້ອມກັນກັບ MR2 ເມື່ອເດັກອາຍຸໄດ້ 12 ເດືອນ ຫຼືວ່າຄົບ 1 ປີເຕັມເນາະ. ຈະສັກ IPV2 ຫັ້ນໃນເດືອນ 8 2024 ເນາະ ແລ້ວກະສັກກຸ່ມອາຍຸ 12 ຫາ 23 ເດືອນ. ໃນກໍລະນີເດັກນ້ອຍທີ່ໄດ້ຮັບ MR2 ມາກ່ອນ ກໍຕ້ອງສັກ IPV2 ຕາມຕາຕະລາງ ແລະ ການສັກວັກຊີນພ້ອມກັນຫຼາຍເຂັມ ມັນແມ່ນປອດໄພຕໍ່ເດັກ ແລະກະສະດວກໃຫ້ກັບຜູ້ປົກຄອງ ແລະກະໃຫ້ກັບແພດ. ແລະໂຕ IPV2 ແມ່ນມີປະສິດທິພາບສູງ ສາມາດສັກພ້ອມກັບວັກຊີນຊະນິດອື່ນໄດ້ເນາະ ຄື IPV MR ທີ່ເຮົາສັກໄປກໍແມ່ນເດັກບໍ່ໄດ້ມີອາການໄຂ້ ກໍຊິບໍ່ມີບັນຫາຫຍັງເນາະ ສຳລັບເດັກ. ແລ້ວເຮົາມາເບິ່ງຢູ່ໃນຕາຕະລາງຮັບວັກຊີນແມ່ນຮັບຕອນໃດຫັ້ນເນາະ. ຕອນທຳອິດທີ່ເຮົາເວົ້າກັນ ເຂັມໜຶ່ງຫັ້ນແມ່ນເຮົາສັກຕອນ 14 ອາທິດ ແລະ ເຂັມທີສອງແມ່ນເຮົາສັກພ້ອມກັນກັບໝາກແດງ ແມ່ນຕອນອາຍຸ 1 ປີ. ບັດນີ້ໝາຍເຫດເນາະ ກໍລະນີເດັກພາດໂອກາດບໍ່ໄດ້ຮັບ IPV1 ຕາມເກນອາຍຸ ໄລຍະລະຫວ່າງ IPV1 ແລະ IPV2 ຫັ້ນແມ່ນຢ່າງໜ້ອຍ 4 ເດືອນ. ກໍລະນີວ່າລາວ 14 ອາທິດລາວບໍ່ໄດ້ສັກຊີ້ນະ ລາວມາສັກຕອນ 9 ເດືອນ ກໍແມ່ນເຮົາກໍນັບໄປເນາະ ຮອດ 4 ເດືອນແລ້ວແມ່ນສັກເຂັມທີສອງໃຫ້ເຂົາເຈົ້າ. ສະໄລຕໍ່ໄປ. ບັດນີ້ແຈ້ງການເນາະ ແລ້ວກໍບອກຕໍ່ຊຸມຊົນກ່ຽວກັບການສັກວັກຊີນ IPV ເຂັມສອງ. ອັນນີ້ຫັ້ນເຮົາກໍຊິມີເປັນຕາຕະລາງສັກວັກຊີນເນາະ ແພດກໍແມ່ນສາມາດອະທິບາຍໄດ້ງ່າຍເນາະ ວ່າສັກເກນອາຍຸເທົ່າໃດ ແລ້ວກໍກຸ່ມໃດແດ່ຊີ້ເນາະ. ແລ້ວກໍແພດກໍຕ້ອງແຈ້ງຜູ້ປົກຄອງຮັບຮູ້ວ່າຄວນເອົາລູກເຂົາເຈົ້າຫັ້ນມາຮັບວັກຊີນຕອນອາຍຸ 1 ປີ ແລ້ວກໍເນັ້ນໜັກວ່າໄດ້ສັກຕອນອາຍຸ 1 ປີແລ້ວ ຈຶ່ງວ່າຄົບຖ້ວນເນາະ ເພາະວ່າ IPV ເຮົາກໍສັກເປັນເຂັມທີສອງນຳ. ໃນເມື່ອລາວຄົບ 1 ປີ ກໍສະແດງວ່າລາວຈຶ່ງສັກຢາຄົບທຸກຊະນິດເນາະ ເປັນຕົ້ນ ຄືໝາກແດງເປັນ IPV2 ຊີ້ກໍຕ້ອງໄດ້ສັກພ້ອມກັນ. ບັດນີ້ເຮົາມາເບິ່ງໂຕໂຄສະນາ ແລະ ໃຫ້ສຸຂະສຶກສາຕໍ່ຜູ້ປົກຄອງເນາະ. ສິ່ງສຳຄັນ ແພດຕ້ອງໄດ້ແຈ້ງຜູ້ປົກຄອງຮັບຮູ້ວ່າຄວນເອົາລູກຂອງເຂົາເຈົ້າມາຮັບວັກຊີນຫັ້ນຕອນອາຍຸ 1 ປີ. ໂປສເຕີຢູ່ໃນສະຖານທີ່ບໍລິການເນາະ, ຫ້ອງການບ້ານ, ຕາມສະຖານທີ່ສາທາລະນະເນາະ, ບ່ອນທີ່ເບິ່ງເຫັນງ່າຍ. ແລ້ວກໍໃນເວລາລົງເຄື່ອນທີ່ຫັ້ນ ໃຫ້ຖືເອົາໂປສເຕີໄປຕັ້ງຢູ່ຈຸດບໍລິການຢູ່ໃນບ້ານຫັ້ນນຳເນາະ. ອັນນີ້ມັນເປັນການໂຄສະນາຂອງພວກເຮົາ. ແລ້ວກໍສົ່ງຄລິບສຽງໃຫ້ນາຍບ້ານ ຫຼືວ່າຫ້ອງການຖະແຫຼງຂ່າວຂັ້ນແຂວງຂັ້ນເມືອງ ເພື່ອຊ່ວຍໃນການໂຄສະນາ. ໜຶ່ງຫັ້ນ ເຮົາຊິເນັ້ນໃສ່ຫຍັງເນາະ? ໜຶ່ງແມ່ນເນັ້ນໃສ່ຜູ້ປົກຄອງເຂົ້າໃຈຄວາມສຳຄັນຂອງການສັກວັກຊີນໃຫ້ຄົບ. ຕົວທີສອງມາ ເນັ້ນໃຫ້ຜູ້ປົກຄອງພາເດັກນ້ອຍເນາະ ກັບຄືນມາສັກວັກຊີນຕາມການນັດ ຈົນກວ່າອາຍຸຂອງເດັກຫັ້ນຈະຄົບ 1 ປີເນາະ. ອັນນີ້ມັນເປັນການໂຄສະນາ. ບັດນີ້ເຮົາມາເບິ່ງນຳກັນ ຄຳຖາມຖາມຕອບເນາະ IPV 2. ອັນນີ້ເຮົາເບິ່ງນຳກັນວ່າຄວາມສຳຄັນຂອງການສັກວັກຊີນກັນໂປລິໂອຫັ້ນແມ່ນຫຍັງເນາະ. ແລ້ວກໍແມ່ນ ເພາະວ່າໂປລິໂອນີ້ກໍເປັນພະຍາດທີ່ວ່າຮ້າຍແຮງ ສາມາດເຮັດໃຫ້ກ້າມຊີ້ນນັ້ນອ່ອນແຮງ, ເປັນອຳມະພາດ ແລ້ວກໍຂັ້ນຮ້າຍແຮງເຖິງກັບເສຍຊີວິດໄດ້ເນາະ. ບັດນີ້ໂປລິໂອນີ້ສາມາດປິ່ນປົວໄດ້ບໍ່? ອັນນີ້ຫັ້ນແມ່ນເຮົາບໍ່ມີຢາປິ່ນປົວສະເພາະ, ເຮົາມີແຕ່ປິ່ນປົວຕາມອາການເນາະ. ສຳຄັນແມ່ນໃຫ້ໄດ້ສັກວັກຊີນປ້ອງກັນໂຕໂປລິໂອນີ້. ບັດນີ້ຕາຕະລາງການໃຫ້ວັກຊີນໂປລິໂອຫັ້ນແມ່ນແນວໃດ? ອັນນີ້ຫັ້ນເຮົາປະຕິບັດກັນມາຫຼາຍແລ້ວເນາະ. ຍົກຕົວຢ່າງວ່າເຮົາຢອດໂປລິໂອຢອດຫັ້ນ ເຮົາຢອດຕອນອາຍຸ 6 ອາທິດ ແມ່ນໂປລິໂອ 1 ເນາະ ທີ່ວ່າເຮົາຢອດກັນຜ່ານມາ. ຢອດ 10 ອາທິດແມ່ນໂປລິໂອ 2, ຫຼັງຈາກນັ້ນ 14 ອາທິດແມ່ນໂປລິໂອ 3 ແລ້ວກໍພ້ອມ IPV ເຂັມໜຶ່ງ. ບັດນີ້ສັກຕອນອາຍຸ 1 ປີແມ່ນ IPV 2. ຕາຕະລາງກັນພະຍາດໂປລິໂອເນາະ ມີການປ່ຽນແປງຫຍັງແດ່? ອັນນີ້ຫັ້ນເຮົາກໍຊິແມ່ນ ເຮົາກໍມາເພີ່ມ ແຕ່ວ່າທີ 1 ເດືອນ 8 2024 ນີ້ແມ່ນເຮົາຊິບໍລິການ IPV ເຂັມ 2 ເນາະ ແລ້ວກໍສັກ IPV 2 ນີ້ ແມ່ນຈະເພີ່ມພູມຄຸ້ມກັນຕໍ່ພະຍາດໂປລິໂອທີ່ເຮົາເວົ້າກັນມາຫັ້ນແຫຼະເນາະ. ເຈົ້າ, ບັດນີ້ເຮົາມາເບິ່ງສູດຄິດໄລ່ຈຳນວນວັກຊີນເນາະ, ກະກຽມໃຫ້ພຽງພໍສຳລັບເຂັມ 2 ເນາະ, ໝາຍຄວາມວ່າແນວໃດ? ສຳລັບຂັ້ນສຸກສາລາເນາະ, ຍົກຕົວຢ່າງເຮົາມີເດັກນ້ອຍຫັ້ນຈັກຄົນເນາະ, ມີຈັກຄົນແລ້ວເຮົາກໍແມ່ນເອົາເປົ້າໝາຍໄປຄູນໃຫ້ປັດໄຈເຫ່ຍເສຍ, ປັດໄຈໃຫ້ເຫ່ຍເສຍເຮົາແມ່ນ 1.11 ເນາະ. ຍົກຕົວຢ່າງວ່າເຮົາມີເດັກນ້ອຍຫັ້ນ 19 ຄົນ, ເຮົາກໍໄປຄູນໃຫ້ປັດໄຈເຫ່ຍເສຍແມ່ນ 1.11 ແລ້ວກໍຊິອອກມາເປັນຈຳນວນໂດທີ່ຕ້ອງການເນາະ. ຄັນກໍລະນີເຮົາຢາກໄດ້ກ່ອງເດເນາະ, ກ່ອງໜຶ່ງຫັ້ນມັນມີຫ້າໂດ, ທ່ານໝໍກໍແມ່ນເອົາຈຳນວນໂດທີ່ຕ້ອງການຫັ້ນເນາະ. ຍົກຕົວຢ່າງ 19 ຄູນ 1.11 ມັນອອກຢູ່ 22 ໂດ, ເຮົາມາຫານໃຫ້ຫ້າໂດຕໍ່ກ່ອງ, ສະແດງວ່າເຮົາຊິໄດ້ສີ່ໂດ ສີ່ກ່ອງປາຍເນາະ, ແຕ່ເຮົາກໍໄລ່ເປັນຫ້າກ່ອງເລີຍ. ເຈົ້າ, ເປັນຈັ່ງໃດ ໄວໂພດບໍ່ ຫຼືວ່າພໍດີ? ສະໄລ next slide. ພໍດີ ພໍດີ ບໍ່ໄວປານໃດ. ຄັນໄວລະວ່າເດີ, ຈັກໜ້ອຍຊິວ່າທ່ານໝໍລະເວົ້າໄປໄວຊະ. ພໍດີແລ້ວ. ເນາະ. ບັດນີ້ເຮົາມາເບິ່ງໂຕການລາຍງານ. ບັດນີ້ລາຍງານຫັ້ນແມ່ນຄືເວົ້າໄປມື້ກີ້ນີ້ເນາະ, ແມ່ນເຮົາລາຍງານ ເຈົ້າ, ໂຕລາຍງານແມ່ນເຮົາລາຍງານເຂົ້າໃນລະບົບ DHIS 2 ເນາະ ແລ້ວກະ EIR ແມ່ນປະຕິບັດຄືກັນເລີຍສຳລັບການລາຍງານ IPV 2. ໂຕນີ້ຫັ້ນຈະເປັນໜ້າຕ່າງມັນເນາະ ວ່າເຮົາລາຍງານຕອນໃດ ອາຍຸເທົ່າໃດ ແມ່ນຢູ່ໃນລະບົບຫັ້ນເລີຍເນາະ. ອັນນີ້ຫັ້ນແມ່ນໂຕນີ້ນີ້ແມ່ນການລາຍງານເຂົ້າໃນລະບົບ EIR ແລ້ວກະ DHIS 2. ໝາຍຄວາມວ່າເຮົາກໍຕ້ອງມີລະຫັດຂອງຜູ້ມາບໍລິການເນາະ ເກີດມື້ໃດ ພໍ່ແມ່ລາວແມ່ນໃຜ ຢູ່ບ້ານຫຍັງ ອີ່ຫຍັງຫັ້ນເນາະ. ອັນນ່າ ຕາລາງຮັບວັກຊີນຫັ້ນແມ່ນຕັ້ງແຕ່ BCG ພຸ້ນແຫຼະ ຈົນໄປຮອດລາວສັກຄົບພຸ້ນເນາະ. ແລ້ວບັດນີ້ເຮົາຊິມາເພີ່ມແມ່ນໂຕ IPV 2 ຫັ້ນເຂົ້າໃນລະບົບຫັ້ນຊື່ໆເນາະ ອັນທີ່ເຮົາເພີ່ມຈາກ EIR ກັບ DHIS 2 ນະເຈົ້າ. ເຈົ້າ, ໂຕນີ້ກໍແມ່ນການລາຍງານເຂົ້າໃນລະບົບ DHIS 2 ເນາະ, ຄົງທີ່ເຄື່ອນທີ່ ທີ່ເຮົາປະຕິບັດກັນມາຫັ້ນແຫຼະ. ແລ້ວບັດນີ້ເປັນຫຍັງເພິ່ນຈຶ່ງໝາຍລັອກວ່າ 2 ກັບບວກ 2 ຫັ້ນເນາະ? ໝາຍຄວາມວ່າໂຕ IPV 1 ຫັ້ນແມ່ນຕອນອາຍຸ 14 ອາທິດເນາະ ທີ່ເຮົາເວົ້າກັນ. ໂຕ IPV 2 ແມ່ນອາຍຸລາວໄດ້ 1 ປີ ອາຍຸ 1 ປີ ຫຼືວ່າ ອັນນ່າ 12 ຫາ 23 ເດືອນ ກໍປະມານປີປາຍເນາະ. ຖ້າວ່າໄດ້ຮັບ IPV 2 ຫຼັງຈາກເດັກອາຍຸໄດ້ 2 ປີ ແມ່ນເຮົາໄປໝາຍໃສ່ໂຕບ່ອນອັນ 2 ບວກຫັ້ນເນາະ ແລ້ວກໍບັນທຶກຄືກັນກັບ MR ທີ່ເຮົາເວົ້າກັນ. ເຈົ້າ, ບັດນີ້ເຮົາມາເບິ່ງຂໍ້ສຳຄັນສຳລັບ IPV 2. ອັນທີໜຶ່ງແມ່ນໃຫ້ວັກຊີນ IPV 2 ໃຫ້ເດັກໃນກຸ່ມເປົ້າໝາຍທຸກຄົນເນາະ, ແມ່ນເຮົາເລີ່ມວັນທີ 1 ເດືອນ 8 2024 ເປັນຕົ້ນໄປ. ແລ້ວກໍຂໍ້ສອງ ໃຫ້ວັກຊີນ IPV 2 ພ້ອມກັນກັບ MR 2 ແລ້ວກໍບັນທຶກ IPV 2 ຄືກັນກັບວັກຊີນປົກກະຕິທົ່ວໄປເນາະ ເຂົ້າໃນລະບົບ EIR ແລ້ວກໍ DHIS 2 ເຈົ້າ.